ອໍ ມ້າງຊິມາຕໍ່ນີ້ ເຮັດເຮືອນຄົວ. ແມ່ນແຫຼະ. ເອົາ ອັນເຈົ້າກັບລູກເຈົ້າອັນໜຶ່ງຕ່າງຫາກບໍ່? ແມ່ນແຫຼະ. ອໍ ຢູ່ນຳກັນ. ສະບາຍດີທຸກຄົນ ແລ້ວກໍສະບາຍດີ FC ເໝິດສູ່ທຸກຄົນ ກັບບັນຍາກາດຍາມຊິແລງໆນະ. ຫຼັງຈາກທີ່ບ່າວທົງສີກໍປະຕິບັດໜ້າທີ່ແລ້ວ ອັນນີ້ກໍປະມານຢູ່ 4 ໂມງປາຍໆ ທຸກຄົນ ກໍຢູ່ທີ່ບ້ານສົບສະລູ ເມືອງເຊໂປນ ກະມາເລາະວິຖີຊາວບ້ານຄືເກົ່າທຸກຄົນເອີຍນະ. ເນື່ອງຈາກວ່າຍັງມີໄປໃສເລີຄືເກົ່າ ຊິພາທຸກຄົນເລາະເບິ່ງວິຖີຊາວບ້ານ ເນື່ອງຈາກວ່າຊ່ວງນີ້ເປັນຊ່ວງທີ່ວ່າອາກາດໜາວທຸກຄົນເອີຍນະ. ເນື່ອງຈາກວ່າຫວຽດນັ້ນກິນເຕດທຸກຄົນເອີຍນະ ປະມານອີກ 2 ມື້ນີ້ຫວຽດເພິ່ນກິນເຕດທຸກຄົນເອີຍ ຢູ່ເຂດນີ້ນະ. ແຕ່ວ່າບໍ່ຮູ້ຈັກວ່າບ້ານສົບສະລູນີ້ ເຂົາເຈົ້າຊິກິນເຕດຄືກັນບໍ່ນະ ກິນເຕດ ຫຼືວ່າກິນກຸດ ປະມານນີ້ແຫຼະທຸກຄົນເອີຍນະ. ບາງບ່ອນນີ້ທາງຫວຽດນາມນີ້ ຜູ້ເລີເຂົາໄດ້ແລ້ວເຂົາກິນກ່ອນແລ້ວທຸກຄົນເອີຍນະ. ແຕ່ວ່າຢູ່ເຂດປະມານແຖວບ້ານກະປາຍບໍ ແຖວບ້ານນັ້ນເຂົາຈະກິນແລ້ວທຸກຄົນເອີຍນະ. ແຕ່ບ້ານສົບລູ ບ້ານກອກ ບ້ານລາກນີ້ກະມີຮູ້ຈັກວ່າເຂົາຊິກິນຫຼືບໍ່ນະ. ເຮົາໄປເບິ່ງນຳກັນໃນວິຖີໂຕນີ້ທຸກຄົນເອີຍນະ. ບ້ານສົບລູນີ້ກະເປັນບ້ານໜຶ່ງທີ່ຕິດກັບຊາຍແດນ ລະຫວ່າງບ້ານນາກັບບ້ານສົບລູນະ. ບ້ານສົບລູກັບບາງຄອບຄົວກະເຮັດນາທຸກຄົນເອີຍນະ. ນີ້ອາກາດນ້ອງໆນີ້ ໂອ້ ນີ້ນະ ເພິ່ນເຮັດນາແລ້ວທຸກຄົນເອີຍນະ. ໂອ້ ທຸກຄົນເອີຍ ເຂົ້າໄຮ່ເຂົ້ານາເຂົາເຈົ້າງາມທຸກຄົນ. ປາດໂທ້ ທຸກຄົນ ນີ້ ບອກເລີຍທຸກຄົນເອີຍ ເຂົ້ານານີ້ງາມອີ່ຫຼີທຸກຄົນເອີຍນະ. ຊາວບ້ານສົບລູນີ້ ບາງຄອບຄົວກະນາທຸກຄົນເອີຍ ບາງຄອບຄົວກະໄປຖາງໄຮ່ຫຍັງ ຖາງໄຮ່ນີ້ ຄັນເພິ່ນຖາງສ່ວນຫຼາຍກັບຜູ້ໃດທຸກຄົນເອີຍ ຊາຍແດນຫ້ວຍລະມາຍ ຫ້ວຍລະມາຍ ຫຼືວ່າເຫາະລູສະເລຍນະ ປະມານນັ້ນເພິ່ນໄປທຸກຄົນເອີຍ. ໃກ້ຊິຮອດຫວຽດກິນກຸດແລ້ວ ໂອ້ຍ ເລີ່ມໜາວແລ້ວ ສະແງະແລ້ວທຸກຄົນເອີຍ. ໂອ້ ມ້າງແລ້ວບັດນີ້ເນາະ ມ້າງແລ້ວ. ອໍ ເຮັດນາເຮັດຕໍ່ນີ້ອີກ ຊິຕໍ່ມາພີ້ອີກ. ເຮັດເຮືອນຄົວ. ເອົາເຮືອນນັ້ນໄດ້ຊະ. ແມ່ນ ເຮືອນອັນນັ້ນລູກເຮົານອນ. ອໍ ມ້າງຊິມາຕໍ່ນີ້ ເຮັດເຮືອນຄົວ. ແມ່ນແຫຼະ. ເອົາ ອັນເຈົ້າກັບລູກເຈົ້າອັນໜຶ່ງຕ່າງຫາກບໍ່? ແມ່ນແຫຼະ. ອໍ ຢູ່ນຳກັນ. ຢູ່ນຳກັນ ແຕ່ວ່າໜຶ້ງເຂົ້າໜຶ້ງນ້ຳນີ້ ໜຶ້ງຄົນລະບ່ອນບໍ່? ຢ້ານວ່າລູກເພີກະມັນໄວ້ໜຶ້ງ ແລ້ວກະແບ່ງເຮີໄປແມ່ນເນາະ. ແບ່ງຢູ່ນີ້ ແບ່ງຢູ່ນີ້. ບັດຄັນວ່າເຈົ້າເອົາມ້າງໂຕນີ້ແຫຼະມາຕັ້ງນີ້ແຫຼະ ຕັ້ງຢູ່ນີ້ ໃຫ້ໄປ ເຮີລູກແລ້ວມາໜຶ້ງເຂົ້າຢູ່ນີ້ ປະເຂົ້າຢູ່ນີ້. ເຂົ້ານານີ້. ເອົາ ເພິ່ນຈະເອົາເຂົ້ານາແລ້ວປະຢູ່ຫັ້ນເນາະ. ແມ່ນແຫຼະ. ມື້ອື່ນລະເຂົາໄປບ້ານແກ້ງຄຶບ ມື້ອື່ນໄປແກ້ງຄຶບນະ ມື້ລະແກ້ງຄຶບ ມື້ຮືລະມາພີ້ນະ. ມື້ອື່ນລະຮັບເພີຈາຈຸ້ມແລ້ວ ເປັນປະນາລະ ປະນາລະມາພີ້ແລ້ວ. ກ່ອນລູກຊາຍບໍ່ເນີ້ຍ? ຈັກຄົນລະລູກລາວນະ? ອັນລູກເງິນລະບໍ່ເນີ້ຍ? ລູກເງິນເດ້ນີ້. ຜູ້ດຽວບໍ່ນີ້? ກຳລັງໄດ້ຜູ້ດຽວ. ຜູ້ດຽວນີ້. ເອົາ ຜູ້ຍິງຜູ້ຊາຍນະ? ຜູ້ຊາຍ. ຜູ້ຊາຍ ເອີ. ອັນຢາງໂບງນີ້ ຢາງໂບງເຈົ້າເອງບໍ່ນີ້? ແມ່ນແລ້ວ. ອໍ ຢາງໂບງສວນເພິ່ນເອງທຸກຄົນເອີຍນີ້ເນາະ. ເຮົາຈະເຮັດເປັນປ່າແລ້ວ. ໂອ້ ໝົດແລ້ວ ໝົດແລ້ວຢູ່ສວນເນາະ. ບໍ່ມີສວນ. ເຮັດແຕ່ປ່າບໍ່ເນີ້ຍ? ແມ່ນແລ້ວ. ອໍ ເຮັດແຕ່ປ່າ. ໂອ້ຍ ຈັກ ບ້ານນີ້ມີແຕ່ເຮັດແຕ່ ຢາງໂບງເພິ່ນຫາມາແຕ່ປ່າເນາະ ສ່ວນຫຼາຍຢູ່ເອົາແຕ່ປ່າແຖວນີ້ເນາະ. ອໍ ໄດ້ຫຼາຍເຕີບຢູ່ທຸກຄົນເດ້ນີ້. ໂລເທົ່າໃດວ່າ 8000 ລະຫວາ? 8000 ແລ້ວ. 8000 ເດ້ ອັນນີ້ແຫ້ງໂລ 8000 ທຸກຄົນເດ້ນະ. ພໍໄດ້ຊື້ໝາກເຜັດ ເກືອ ແປ້ງໂນ ຫຼືວ່າຊື້ຫຼາຍແນວທຸກຄົນເດ້. ຖ້າວ່າເຮົາຫາໄດ້ຫຼາຍນີ້ ຊື້ຮອດເຂົ້າກໍໄດ້ທຸກຄົນເດ້ນະ. ອັນນີ້ນີ້ແມ່ນຮອດບໍ່ 100 ນີ້? ກວ່າແມ່ນຫຍັງເນາະ? ກວ່າ 100 ເນາະ. ແມ່ນ ກວ່າໄດ້ນີ້ນະ. ປັດຈຸບັນນີ້ກໍເຮັດແຕ່ກ່ອນ ໄດ້ເນາະ ສະຫວ່າງແລ້ວ ຢູ່ເຮືອນຫັ້ນໄດ້ເດ້ເງິນ. ແມ່ນໆໆ ໄດ້ເງິນຊ່ຳຢາງໂບງນີ້. ແມ່ນແຫຼະ ຊ່ວງນີ້ລະຖືເປັນຍາມທີ່ເຮົາຫາເງິນໄດ້ ເຂດເຮົານີ້ນະ. ໜຶ່ງລະແມ່ນແຄມນີ້ ຢາງໂບງນະ. ເຂດເຮົານີ້ ຊ່ວງນີ້ແຫຼະ ຊ່ວງລະດູນີ້ແຫຼະ. ງົວຍັງລ້ຽງຢູ່ບໍ່? ງົວຄວາຍເຈົ້າຍັງລ້ຽງຢູ່ບໍ່? ຍັງລ້ຽງ. ຍາມນີ້ປ່ອຍແລ້ວເນາະ? ປ່ອຍແລ້ວຍາມນີ້. ໄມ້ໝາກຕັນກໍໝົດແລ້ວ ໝົດແລ້ວ ນີ້ຈະຈົບໝົດແລ້ວ. ອໍ ອັນນັ້ນ ໂຕນີ້ຍັງໂບງພຸ້ນໂຕນີ້ ໂບງຢູ່ເຮືອນພໍ່ແຈັກ ພໍ່ແຈັກນີ້ເນາະ. ບໍ່ແມ່ນຂອງອາລອນເນາະ? ບໍ່ແມ່ນ ສາມຄົນແຫຼະນຳກັນ. ອໍ. ອໍ ເຂົາເຊີອັນນີ້ເນາະ. ພໍ່ຂອງລາວແຕ່ເກົ່າເນາະ. ພໍ່ແຕ່ເກົ່ານີ້ ພໍ່ມີເຫັນລາວຂາຍຈັກເທື່ອເນາະ. ໂອ້ຍ ຈັກ ຄືວ່າແຫຼະ ຍັງແມ່ນເຂົາຍັງສາມແມ່ນ້ອງເນາະ ເພິ່ນມີຄ້າຂາຍຢູ່ແລ້ວ. ຢ່າວ່າຂາຍຊ່ວງນີ້ຍັງບໍ່ເປັນລາຄາ ເຂົາກໍມີຂາຍ. ເຂົາຢາກໄດ້ຈັກ ຈັກຢາກເຂົ້ານີ້ນະ. ອໍ ຈັກປັ່ນເຂົ້າ. 10 ປາຍ ຈັກປັ່ນເຂົ້າ 10 ປາຍພຸ້ນເດ້ດຽວນີ້ໄດ໋ ເນາະ. ເອີ ລຸ້ນນ້ອຍ ລຸ້ນຊ່ຳເຂົ້າໄຕ້ຫວັນນີ້ 10 ເອີຍ 10 ກະຈັກໄດ້ບໍ່? ເອີ ເຖິງຈັກ ເອີ ໄດ້ ມີໄດ້ຈັກກໍມີຮອດ ຫົກເຈັດລ້ານກໍໄດ້. ອໍເນາະ. ຖ້າວ່າມີໄດ້ຈັກເຊີ ມີຮອດເອີຍ. 11 ລ້ານເນາະ. ສ່ຳນັ້ນແຫຼະ. ກໍມີເງິນກໍພໍແລ້ວ ຊື້ນ້ອຍໆເນາະ. ແມ່ນໆ ນີ້ ໝູນີ້ເປັນໝູທີ່ເພິ່ນລ້ຽງປະໄວ້ທຸກຄົນເອີຍ. ໝູນີ້ສ່ວນຫຼາຍເພິ່ນລ້ຽງແຖວເຂດນີ້ກໍປ່ອຍປະຕາມທຳມະຊາດເດ້ທຸກຄົນເອີຍນະ. ນີ້ໝູເພິ່ນນີ້ ອັນນີ້ຄືສັດລ້ຽງໃນອັນນີ້ແຫຼະ. ໃຫ້ເລື່ອງອັນນີ້ ໂອ້ ຄັນຢູ່ແຖວນີ້ນີ້ ໂຕຊ່ຳນີ້ນີ້ ມັນໄດ້ຮອດ 8-9 ລ້ານພຸ້ນ ບັດນີ້ຮອດຊ່ຳນີ້ບໍ່ຮອດນະເນາະ. ຢືມເງິນອັນນີ້ ຢືມເງິນເຂົາ. ໂອ້ ເງິນທີ່ອັນເຂົາໃຫ້ນະບໍ່ນີ້? ແມ່ນ. ອໍ ບໍ່ມີເລີຍລູກນີ້ເພິ່ນ. ໂອ້ ເງິນໂຕເຮົາເຂົາໃຫ້ 2 ລ້ານປາຍໂຕນັ້ນບໍ່? ແມ່ນແຫຼະ. ອໍ ເອົາ ນີ້ເພິ່ນເອົາເງິນໂຕເຂົາມອບໃຫ້ມາຊື້ໝູລ້ຽງໂຕນະ ແຕ່ວ່າໝູມັນຈັກປີແລ້ວເລີຍນີ້? ໄດ້ແລ້ວ ປີໜຶ່ງນີ້ ຍັງບໍ່ໄດ້ໝານຢູ່ເນາະ. ກໍຍັງບໍ່ໄດ້ໝານເລີຍ. ຈັກປີໄດ້ ວາງຢູ່ ວາງຢູ່ຫ້ວຍສົບລູເລີຍບໍ່? ແມ່ນແລ້ວ. ຫ້ວຍສົບລູ ຫຼືວ່າຫ້ວຍສົບລູບໍ່ ຫຼືວ່າຫ້ວຍເຊບັງເຮງນີ້? ຫ້ວຍສົບ ເນີ ເຊບັງເຮງນີ້. ເຊບັງເຮງນີ້ເລີຍເນາະ. ເອີ ແມ່ນ. ອໍ ແມ່ນແລ້ວ ຢູ່ນີ້ ເບິ່ງແຕ່ເຮືອນແຕ່ພໍ່ຊະ ບ່ອນເຂົາເຮັດ ອໍ ເຫັນເລີຍນະ. ໂຕນັ້ນ ໂຕບ່ອນເຂົາບາງນີ້ ມັນໃກ້ໆກັບບ່ອນທາງເກົ່າໂຕນັ້ນເນາະ. ເອີ ແມ່ນແລ້ວ. ແມ່ນບໍ່? ເອີ ທາງເກົ່າແຕ່ຄາວນັ້ນເນາະ. ທາງເກົ່າເຂົາເຮັດຢູ່ນີ້ແຫຼະ. ໂອ້ ໄດ້ແລ້ວ ຢູ່ບ້ານນີ້ກໍ ຢູ່ເຮືອນມີກໍໄດ້ແລ້ວ 10 ລ້ານ. ບາງຄຳນີ້ເນາະ. ບາງຄຳນີ້ ເອົາອັນເຫຼັກນັ້ນບໍ່? ເອີ ເອົາໄປດິນຊາຍກໍໃສ່ກໍຢູ່ວາງເລີຍ. ໂອ້ ລະຄ່ອຍເຄິ່ງ ຄ່ອຍເຄິ່ງເນາະ. ເຄິ່ງລ້າງນ້ຳເນາະ. ປະມານ 3-4 ມື້ກໍໄດ້ແລ້ວລ້ານໜຶ່ງ. ບໍ່ ອັນ ນັບແຕ່ເຂົາເຮັດມານີ້ ໄດ້ອັນຮອດບໍ່ 10 ມື້ເຂົາເຮັດມານີ້? ຕັ້ງແຕ່ເຂົາເລີ່ມເຮັດມານະ. ກໍວ່າໄວ້ ກ່ອນແລ້ວເນາະ. ເຂົາເລີ່ມເຮັດແລ້ວເນາະ. ໂອ້ ວ່າແລ້ວ. ໂອ້ ຊ່ວງນີ້ເປັນຊ່ວງທີ່ມັນແດດ ເຫັນບາງຄົນກໍເຂົາມັກເຫັນ ເພິ່ນກໍຢູ່ໃນນ້ຳ. ແມ່ນ ເດືອນ 5 ນີ້ຫຼາຍຄົນເລີຍເຫັນ. ແມ່ນໆໆ. ເຮົາຊື້ບາງໂຕໜຶ່ງກໍ 280,000 ໂຕໜຶ່ງກໍ 400,000 ເຮົາຊື້ແຕ່ບຸນໃຫ້. ແມ່ນໆ ບາງໂຕມັນມີລຸ້ນນ້ອຍລຸ້ນໃຫຍ່ໄດ໋ ບາງ. ແມ່ນແລ້ວ. ຊາວບ້ານເພິ່ນບາງຄຳຢູ່ຫ້ວຍນີ້ທຸກຄົນເອີຍນະ ຢູ່ສົບສະລູນີ້ແຫຼະ ຫຼືວ່າສາຍເຊບັງເຮງ. ຂຸດເລິກມາຊ່ຳນີ້ໄດ້ໂຕໃຫຍ່ ບໍ່ແມ່ນແລ້ວ ໃຫຍ່ ໃຫຍ່ຊ່ຳ ເມັດເຂົ້າບໍ່? ເອີ ແມ່ນແລ້ວ. ຊ່ຳເມັດເຂົ້າເນາະ. ຊ່ຳນີ້ ເຮົາເຮັດແມ່ນນຶກແຕ່ຊ່ຳນີ້ ມັນຕ້ອງໄດ້. ອໍ ລູກເຮົາກໍຕ້ອງໄດ້ຄືກັນ. ອັນບາງນີ້ມືດໆເລີຍບໍ່ເຂົາເຮັດນະ? ເອີ ປະມານເຂົາລົງແຕ່ ຕອນເຊົ້າ 7 ໂມງຕອນເຊົ້າ ປະມານເລີກແລ້ວນີ້ ຊ່ຳນີ້. ອໍ 11 12 ໂມງແລ້ວມາກິນເຂົ້າຢູ່ເຮືອນບໍ່ ຫຼືວ່າກິນເຂົ້າຢູ່ພຸ້ນເລີຍ? ກິນເຂົ້າຢູ່ພຸ້ນເລີຍ. ກິນຢູ່ເຊເລີຍເນາະ. ແມ່ນແລ້ວ. ເອີ ເອີ ກໍເຂົ້າເລີຍຢູ່ພຸ້ນ. ໂອ້ ແຕ່ຄາວຂ້ອຍມາ ແຕ່ຄາວປີ 2012 ນະທຸກຄົນເອີຍ ເສັ້ນທາງມາທາງນີ້ແຫຼະນີ້ ຕັດທີ່ພູຕົວນີ້ແຫຼະທຸກຄົນນະ ຕັດເຊີບ້ານນານີ້ມາຕາມນີ້ແຫຼະທຸກຄົນ. ແຕ່ຄາວນັ້ນນະບໍ່ມີທົ່ງເພງທຸກຄົນເອີຍນະ ມັນເປັນທາງຮອຍລົດຢີນແຕ່ຄາວ ແຕ່ສະໄໝນັ້ນທຸກຄົນເອີຍ ແຕ່ສະໄໝສົງຄາມພຸ້ນນະທຸກຄົນເອີຍນະ. ທາງເສັ້ນນີ້ເຂົາແກ່ໄມ້ແກ່ເຕາະ ຊ່ວງນັ້ນນະທຸກຄົນເອີຍນະ ທາງໄປທາງນີ້ແຫຼະ ແກ່ອອກຫວຽດນາມພຸ້ນແຫຼະທຸກຄົນເອີຍນະ. ເສດຖະກິດແຕ່ຄາວນັ້ນ ບ່າວທອງສີກໍມີຮູ້ຈັກດອກ ມາແຕ່ຄາວນັ້ນນີ້ແຫຼະນີ້ ແມ່ນບໍ່ນີ້ທາງນີ້ ແຕ່ດີມາເພິ່ນຂຸດເຮັດເປັນຮ່ອງໄປແລ້ວ ເປັນຮ່ອງໄປໄຮ່ໄປນາພຸ້ນແຫຼະທຸກຄົນ. ນີ້ເດ້ ນີ້ແຫຼະທຸກຄົນ ນີ້ເດ້ ນີ້ແຫຼະນີ້ທາງບ່າວທອງສີມາແຕ່ເກົ່າ. ໂອ້ ແຕ່ຄາວນັ້ນນີ້ລົດເທນາທຸກຄົນເອີຍ ຈົນຢ່າໄຫ້. ເອົ້າ ປົ່ນປາທຸກຄົນເອີຍ ມື້ນີ້ມີປົ່ນປານີ້ ປາຈາດທຸກຄົນ ອັນນີ້. ໂອ້ ມະເກາະໃນເຂດນີ້ບອກເລີຍທຸກຄົນນະ ບໍ່ອຶດນະ. ປະມານຄ່ຳໆນີ້ ບ່າວທອງສີຊິພາທຸກຄົນຍ່າງເລາະເບິ່ງ ມີ ພໍດີມາມື້ນີ້ທີ່ບັງເອີນມີຊາວບ້ານເພິ່ນ ເຂົາເອີ້ນວ່າລວມວ່າເລີກການເຮັດງານດອງທຸກຄົນເດ້ນະ. ດຽວບ່າວທອງສີພາທຸກຄົນຍ່າງເລາະເບິ່ງ. ອັນນີ້ຄືຄົກໝອງ ຫຼືວ່າໂຮງສີ ໂຮງສີແຕ່ຄາວບູຮານທຸກຄົນເດ້ ໂຕນີ້ນະ. ແຕ່ບາງຄອບຄົວກະບໍ່ມີໄຟຟ້າ ບາງຄອບຄົວກະບໍ່ມີໂຮງສີທຸກຄົນເດ້ນະ. ເອົາມາເຮັດຟືນ ສ່ວນຫຼາຍກໍຈະເປັນແນວນັ້ນໄປທຸກຄົນເອີຍນະ. ເດ້ ບາງຄອບຄົວຍັງເຮັດແຄມໄດ້ທຸກຄົນເອີຍນະ ມີແຄມມີອາຕີເດ້ ຖືພາທຸກຄົນເບິ່ງວ່າເປັນແຄມ ກໍແຄມທີ່ວ່າເປັນຊ່ວງນີ້ ເປັນຊ່ວງທີ່ວ່າແຄມມັນແກ່ແລ້ວ ເນື່ອງຈາກໃກ້ຊີວິດກິນກຸດ ມັນອອກເປັນໝາກທຸກຄົນເອີຍ ເດ້ນະ. ນີ້ ຖ້າວ່າບາງບ່ອນກະ ຖ້າວ່າເຮົາບໍ່ໄດ້ຂາຍນີ້ກະ ຊາວບ້ານເພິ່ນກະໃຫ້ພໍ່ແມ່ ຫຼືວ່າໃຫ້ຍາດຕິພີ່ນ້ອງນີ້ເອົາໄປເຮັດໄມ້ຝອຍ ກໍຄືຖັກໄມ້ຝອຍຂາຍ ກໍປະມານນັ້ນທຸກຄົນເອີຍນະ. ກໍຍັງຫຼາຍຢູ່ຄອບຄົວ ເຕັມຢູ່ພຸ້ນນະ ມັນຈະຫຼາກຫຼາຍ ຄືມີແຕ່ແຄມໝົດນະທຸກຄົນເອີຍ. ນີ້ນະ ໝົດນີ້ກໍຕົກຢູ່ປະມານຢູ່ 40 ປາຍໂລພຸ້ນນີ້ ນີ້ເປັນມັດ ເພາະວ່າເຂົາເຮັດແຫ້ງ ກໍຄືເພິ່ນຕາກຫຼາຍມື້ເດ້ ຕາກໄດ້ຫຼາຍມື້ແລ້ວທຸກຄົນເອີຍ ນີ້ນະ ຫຼາກຫຼາຍກັນໄປທຸກຄົນເອີຍນະ. ອັນນີ້ແຫຼະກໍຄືເສດຖະກິດຂອງໃນຊົນນະບົດຂອງລາວເຮົານີ້ ກະບາງບ່ອນກະເຮັດຢາງໂບງ ບາງບ່ອນກະເຮັດແຄມ ບາງຄົນກະຖາກຢາງໂບງຫັ້ນນະ ຫຼາກຫຼາຍກັນໄປ. ຊາວບ້ານເພິ່ນອະນາໄມ ອະນາໄມກໍຄືກຽມຈັດງານ ກໍຄືຮັບເພີຂອງເຜົ່າບລູທຸກຄົນເອີຍນະ ເພິ່ນອະນາໄມເຮືອນອະນາໄມຊານນະ. ບັງເອີນທີ່ບ່າວທອງສີມາໃນມື້ນີ້ ກໍບັງເອີນເຈີທີ່ເພິ່ນກຽມ ກະໄດ້ຍິນຂ່າວເພິ່ນວ່າເພິ່ນຊິເອົາ ມີຢູ່ແຖວໂພນໄຮ ຫຼືວ່າແຖວບ້ານແກ້ງຄຶບທຸກຄົນເອີຍ. ມື້ນີ້ເປັນມື້ທີ່ວ່າທາງເຂີຍເພິ່ນໄປເຮືອນເຈົ້າສາວທຸກຄົນເອີຍນະ ໄກ່ນີ້ຈັກໂຕ ໜຶ່ງ ສອງ ສາມ ຫົກໂຕ ເພິ່ນຊິຖືໄປເຮືອນເຈົ້າສາວ ກໍຄືຢູ່ບ້ານວິນອອກ ວິນອອກກໍຄືກາຍແກ້ງຄຶບໄປ. ນ້ຳຊາເພິ່ນຕົ້ມມື້ຄືນນີ້ ເພາະວ່າມື້ຄືນນີ້ເພິ່ນເປັນມື້ທີ່ວ່າເພື່ອນຮ່ວມອ້າຍນ້ອງ ຍາດຕິພີ່ນ້ອງທີ່ເດີນທາງໄປໄກ ກໍຄືໄປບ້ານແກ້ງຄຶບ ເມືອງເຊໂປນນະທຸກຄົນເອີຍ. ໄກເຕີບເດ້ ຈາກສົບລູໄປ. ຜູ້ບ່າວພໍ່ຮ້າງເພິ່ນໜຶ້ງເຂົ້າ ໂຕນີ້ນະ ໜຶ້ງເຂົ້າຢູ່ກາງບ້ານເລີຍນີ້ ເດີ່ນບ້ານເລີຍ. ນີ້ ເບິ່ງໄດ້ອັນຝາໝໍ້ອັດເພິ່ນກະນ້ອຍໆ ແລະ ພໍ່ຮ້າງ 5 ເດືອນ.